ສະບາຍດີທ່ານທັງຫຼາຍ, ມາພົບກັບທີມງານນັກສຶກສາຂອງພວກເຮົາ. ມື້ນີ້ທາງທີມງານນັກສຶກສາຂອງພວກເຮົາກໍຈະໄດ້ມາສາທິດການໃຊ້ງານຂອງໂປຣແກຣມ Windows Shortcut Arrow ເຊິ່ງໂປຣແກຣມນີ້ເປັນໂປຣແກຣມທີ່ໃຊ້ Remove Windows Shortcut ຄື Remove ບັນດາລູກສອນທີ່ຢູ່ໃນໄອຄອນຂອງໂປຣແກຣມຕ່າງໆນີ້ອອກ ເພື່ອເປັນການເພີ່ມຄວາມງາມໃຫ້ແກ່ຄອມພິວເຕີຂອງເຮົາ. ຄອມພິວເຕີທຸກເຄື່ອງ ບໍ່ວ່າຈະເປັນເຄື່ອງໃດເນາະ, ຖ້າຕິດຕັ້ງລະບົບປະຕິບັດການໃໝ່ ແລະ ເມື່ອເຮົາຕິດຕັ້ງໂປຣແກຣມໃໝ່ລົງໃສ່ ມັນກໍຈະມີລູກສອນຕິດມາກັບໄອຄອນຂອງໂປຣແກຣມຂອງເຮົາ. ເພາະສະນັ້ນໃນມື້ນີ້ທາງທີມງານຂອງພວກເຮົາກໍຈະໄດ້ມາສາທິດວິທີການເອົາລູກສອນນີ້ອອກຈາກໄອຄອນຂອງໂປຣແກຣມທີ່ຕິດມານຳ ເພື່ອເປັນການເພີ່ມຄວາມງາມໃຫ້ແກ່ຄອມພິວເຕີຂອງພວກເຮົາ. ໂປຣແກຣມນີ້ກໍມີຊື່ວ່າ Windows Shortcut Arrow. ຖ້າຫາກທ່ານໃດສົນໃຈ ແລະ ຢາກຈະໄດ້ໄປນຳໃຊ້ ກໍໃຫ້ທ່ານເຂົ້າໄປດາວໂຫຼດເອົາໄດ້ເລີຍເນາະ ຢູ່ທີ່ລິງຢູ່ຂ້າງລຸ່ມວິດີໂອນີ້. ຖ້າທ່ານດາວໂຫຼດມາແລ້ວ ກໍໃຫ້ທ່ານແຕກໄຟລ໌ໂດຍຈີ້ໃສ່ໄຟລ໌ໂປຣແກຣມນີ້, ຄລິກຂວາ ແລ້ວ Add Text to Windows Shortcut Arrow. ໂອເຄເນາະ, ເມື່ອເຮົາແຕກໄຟລ໌ມາແລ້ວ ກໍໃຫ້ເຮົາເຂົ້າໄປໃນໂຟນເດີຂອງໂປຣແກຣມຂອງເຮົາທີ່ເຮົາແຕກອອກມາເລີຍ. ໂອເຄ, ເມື່ອເຂົ້າມາເຖິງໃນໂຟນເດີຂອງໂປຣແກຣມແລ້ວ ກໍຈະມີຢູ່ສີ່ລາຍການໃຫ້ເລືອກ ຄື Windows 7 Windows 8 Windows 10 ແລະ Windows Vista. ສຳລັບການເຂົ້າໃຊ້ງານນີ້ແມ່ນອີງຕາມຄອມພິວເຕີຂອງເຮົາເນາະ ວ່າຄອມພິວເຕີຂອງເຮົານະລົງ Windows ຫຍັງ. ຖ້າລົງ Windows 7 ກໍເຂົ້າໃຊ້ Windows 7, ຖ້າ Windows 10 ກໍໃຊ້ Windows 10 ເນາະ. ສຳລັບຂອງຂ້າພະເຈົ້າແມ່ນໄດ້ຕິດຕັ້ງ Windows 7 ຢູ່ ແລະ ໃຊ້ງານ Windows 7 ຢູ່ ເພາະສະນັ້ນກໍແມ່ນເຂົ້າໄປໃຊ້ງານໂຟນເດີທີ່ມີຊື່ວ່າ Windows 7. ໂອເຄ, ເມື່ອເຂົ້າມາຮອດຂັ້ນຕອນນີ້ແລ້ວ ກໍຈະມີຢູ່ສອງຊ້ອຍໃຫ້ເລືອກ ຄື x64 ແລະ x86. ອັນນີ້ແມ່ນມັນຈະອີງຕາມປະເພດຂອງລະບົບປະຕິບັດການຂອງເຮົາ ທີ່ເຮົາລົງໃສ່ຄອມຂອງເຮົາ ວ່າເປັນລະບົບປະຕິບັດການປະເພດໃດ. ສຳລັບການເບິ່ງປະເພດຂອງລະບົບປະຕິບັດການຂອງເຮົາ ແມ່ນໃຫ້ເຮົາຈີ້ມາທີ່ຄອມພິວເຕີ, ຈີ້ເມົາສ໌ມາທີ່ຄອມພິວເຕີ ແລ້ວຄລິກຂວາເລືອກ Property. ໂອເຄ, ເມື່ອເຂົ້າມານີ້ແລ້ວ ເຮົາກໍຊິສາມາດເບິ່ງໄດ້ວ່າລະບົບປະຕິບັດການຂອງເຮົາເປັນປະເພດໃດ. ຄືຂອງຂ້າພະເຈົ້ານີ້ ລະບົບປະຕິບັດການນີ້ແມ່ນເປັນລະບົບ x64 ບິດນີ້ເນາະ, ຄືຢູ່ນີ້ System Type 64 ບິດ Operating System. ເມື່ອທ່ານເຂົ້າມາເບິ່ງແລ້ວ ກໍໃຫ້ທ່ານຈຳໄວ້ເນາະ ເພື່ອທ່ານຈະໄດ້ນຳໄປນຳໃຊ້ໂປຣແກຣມນັ້ນໃຫ້ຖືກຕ້ອງ. ໂອເຄ, ກັບມາທີ່ໂຟນເດີຂອງໂປຣແກຣມຂອງເຮົາຄືເກົ່າ. ສຳລັບ Windows ຂອງຂ້າພະເຈົ້າແມ່ນເປັນ x64, ຖ້າເປັນ 32 ບິດ ແລະ ແມ່ນໃຫ້ໃສ່ x86 ເນາະ, ຄັນ 64 ແລະ ໃສ່ x64. ໂອເຄ, ຂອງຂ້າພະເຈົ້າເປັນ x64 ກໍແມ່ນເຂົ້າໃສ່ຕົວນີ້ເລີຍ. ເມື່ອເຂົ້າມາແລ້ວກໍໃຫ້ເຮົາເປີດໄຟລ໌ໂປຣແກຣມນີ້ເລີຍເນາະ. ຂ້າພະເຈົ້າຂໍປິດຕົວນີ້ອອກກ່ອນ. ໂອເຄ, ເມື່ອເຮົາເປີດມາແລ້ວ ມັນກະຊິມີຢູ່ສີ່ລາຍການໃຫ້ເລືອກ ຄືລາຍການທີໜຶ່ງກະເປັນ Windows Default ຄືເປັນຄ່າປົກກະຕິ, ອັນນີ້ຄືລູກສອນຍັງຄືເກົ່າເນາະ ຖ້າເຮົາເລືອກຄ່ານີ້. ອັນນີ້ Classic Arrow ຄືລູກສອນທີ່ຢູ່ພາຍໃນໄອຄອນຂອງໂປຣແກຣມຕ່າງໆນີ້ຈະໜ້ອຍລົງ ແລະ ເມນູທີສາມກະຄື No Arrow ໂຕນີ້ແມ່ນຈະເປັນການ Remove ລູກສອນນີ້ອອກຈາກໄອຄອນຂອງໂປຣແກຣມເຮົາເລີຍ ຄືບໍ່ໃຫ້ມີລູກສອນນີ້ຊີ້ຢູ່ ຄືແບບຊີ້ເນາະ. ແລະ ໂຕທີສາມ Custom ໂຕນີ້ຄືເປັນເຮົາເລືອກເອງວ່າຊິເອົາຫຍັງມາແທນ ໂຊແທນບ່ອນລູກສອນຊີ້ຢູ່ ຄືເຮົາບໍ່ຢາກໄດ້ລູກສອນ ເຮົາຈະເອົາຫຍັງມາໂຊແທນ. ແຕ່ສຳລັບທິບນີ້ເນາະ ຂ້າພະເຈົ້າຈະແມ່ນຂໍລົບຖິ້ມເລີຍ ໄອຄອນບໍ່ຂໍໂຊ ຄື No Arrow ເລີຍເນາະ ທີ່ເລືອກເມນູນີ້. ພາຍຫຼັງທີ່ເຮົາຕິກເລືອກແລ້ວ ມັນກໍຈະປ່ຽນໃຫ້ເນາະ, ບັນດາລູກສອນທີ່ຊີ້ພາຍໃນໄອຄອນຂອງໂປຣແກຣມຕ່າງໆກໍຈະຫາຍໄປ. ຖາມວ່າມີຜົນເສຍບໍ່ ຖ້າເຮົາເຮັດແບບນີ້? ບໍ່ມີຜົນເສຍຫຍັງເນາະ, ສຳລັບຄອມພິວເຕີແມ່ນໃຊ້ງານໄດ້ປົກກະຕິ ບໍ່ມີຜົນເສຍຫຍັງ, ພຽງແຕ່ເປັນການເພີ່ມຄວາມງາມໃຫ້ຄອມພິວເຕີຂອງເຮົາຊື່ໆ. ຖ້າເຮົາຢາກເອົາກັບຄືນ ເຮົາກໍເລືອກ Windows Default ຄືເລືອກເມນູທີໜຶ່ງຄືເກົ່າ. ບັນດາໄອຄອນລູກສອນທີ່ຊີ້ໃນໄອຄອນກໍຈະກັບມາຄືເກົ່າ, ແຕ່ເພື່ອຄວາມງາມເນາະ ຂ້າພະເຈົ້າກໍຊິຂໍປິດຖິ້ມ ຄືເລືອກ No Arrow. ສຳລັບເທັກນິກນີ້ກໍເປັນເທັກນິກງ່າຍໆເນາະ, ຖ້າຫາກທ່ານໃດສົນໃຈໂປຣແກຣມ ຢາກຈະເອົາໄປນຳໃຊ້ເພື່ອເພີ່ມຄວາມງາມໃຫ້ແກ່ຄອມພິວເຕີຂອງທ່ານ ກໍເຂົ້າໄປດາວໂຫຼດເອົາໄດ້ເລີຍເນາະ, ກໍບໍ່ໄດ້ເປັນເທັກນິກທີ່ວ່າລຶກລັບຫຍັງ. ສຳລັບມື້ນີ້ທາງທີມງານຂອງພວກເຮົາກໍຄົງຂໍລາທ່ານທັງຫຼາຍໄປກ່ອນ. ຂໍຂອບໃຈ. ສະບາຍດີ.